ຈະພາທ່ານຜູ້ຊົມມາປິດທ້າຍຂ່າວພາກນີ້ກັນທີ່ຫ້ອງການສາທາລະນະສຸກເມືອງບາຈຽງຈະເລີນສຸກ ເປີດກອງປະຊຸມຄະນະກຳມະການປ້ອງກັນ, ຄວບຄຸມ ແລະ ຕ້ານການລະບາດຂອງພະຍາດໄຂ້ຍຸງລາຍ. ວັນທີ 13 ກໍລະກົດນີ້, ຫ້ອງການສາທາລະນະສຸກເມືອງບາຈຽງຈະເລີນສຸກ ໄດ້ເປີດກອງປະຊຸມຄະນະກຳມະການປ້ອງກັນ, ຄວບຄຸມ ແລະ ຕ້ານການລະບາດຂອງພະຍາດໄຂ້ຍຸງລາຍ ຢູ່ທີ່ຫ້ອງປະຊຸມຂອງຫ້ອງການດັ່ງກ່າວ. ໃຫ້ກຽດເປັນປະທານຂອງທ່ານ ຄຳສອນ ສີດາວົງ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີທ່ານ ວັດທະນາ ຈັນທະລາສິນ ຫົວໜ້າຫ້ອງການສາທາລະນະສຸກເມືອງ, ມີຫົວໜ້າຫ້ອງການ, ຮອງຫ້ອງການ, ມີປະທານຄະນະກຳມະການຕາແສງ, ປະທານບ້ານ, ຫົວໜ້າຫ້ອງສຸກສາລາຫ້າແຫ່ງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ທ່ານ ຄຳສິງ ພົງສາວະດານ ຮອງຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ສະບັບເລກທີ 146 ທັບ ຄປມບຈ ລົງວັນທີ 7 ກໍລະກົດ ປີ 2026 ວ່າດ້ວຍການແຕ່ງຕັ້ງຄະນະກຳມະການຕ້ານ ແລະ ຄວບຄຸມການລະບາດພະຍາດຕາມລະດູການຂັ້ນເມືອງ ປະຈຳປີ 2026. ຜ່ານແຈ້ງການຂອງຄະນະກຳມະການປົກຄອງຕາແສງຫ້ວຍແຮ່ ເລື່ອງການສ້າງຂະບວນການປ້ອງກັນ, ສະກັດກັ້ນ ແລະ ຄວບຄຸມການແຜ່ລະບາດຂອງພະຍາດຕາມລະດູການ ແລະ ພະຍາດໄຂ້ຍຸງລາຍ. ຈາກນັ້ນ ທ່ານນາງ ມີນາ ແກ້ວພາວັນ ວິຊາການໄຂ້ຍຸງເມືອງ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານເຝົ້າລະວັງ ແລະ ຄວບຄຸມປ້ອງກັນການແຜ່ລະບາດຂອງພະຍາດໄຂ້ຍຸງລາຍ ປີ 2025 ແລະ ວາງທິດທາງແຜນການປີ 2026. ພ້ອມນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ຮ່ວມກັນສົນທະນາແລກປ່ຽນຄວາມຄິດເຫັນ, ວິເຄາະສະພາບການ, ສະເໜີແນວທາງແກ້ໄຂບັນຫາຄົງຄ້າງ ເພື່ອຮ່ວມກັນວາງແຜນເຝົ້າລະວັງ, ປ້ອງກັນ ແລະ ຄວບຄຸມພະຍາດໄຂ້ຍຸງລາຍໃຫ້ມີປະສິດທິຜົນສູງ. ຕອນທ້າຍກອງປະຊຸມ ທ່ານ ຄຳສອນ ສີດາວົງ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ ໄດ້ເນັ້ນໜັກໃຫ້ທຸກພາກສ່ວນ ຖືເອົາວຽກງານປ້ອງກັນ ແລະ ຄວບຄຸມພະຍາດໄຂ້ຍຸງລາຍ ເປັນໜ້າທີ່ສຳຄັນ, ເພີ່ມທະວີການປະສານງານລະຫວ່າງຂະແໜງການ, ສຸມໃສ່ວຽກງານໂຄສະນາ, ເຜີຍແຜ່ການກຳຈັດແຫຼ່ງເພາະພັນຍຸງລາຍ, ຕິດຕາມເຝົ້າລະວັງພື້ນທີ່ສ່ຽງ ແລະ ກຽມຄວາມພ້ອມໃນການຮັບມືກັບການລະບາດ ເພື່ອຫຼຸດຜ່ອນອັດຕາການເຈັບປ່ວຍ ແລະ ປົກປ້ອງສຸຂະພາບຂອງປະຊາຊົນໃນເຂດເມືອງບາຈຽງຈະເລີນສຸກໃຫ້ມີຄວາມປອດໄພ.